ໃນວັນທີ 25 ພະຈິກ 2025 ຢູ່ທີ່ຫ້ອງການສ່ວຍສາອາກອນແຂວງບໍລິຄຳໄຊ ໄດ້ຈັດກອງປະຊຸມປະເມີນເຮັດທົດລອງມອບຫົວໜ່ວຍວິສາຫະກິດໃຫ້ແຂວງຄຸ້ມຄອງ ແລະ ວຽກງານກວດກາໄລ່ລຽງອາກອນຂຶ້ນ. ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ເອກະໄຊ ພູທອນສີ ຮອງຫົວໜ້າກົມສ່ວຍສາອາກອນ, ທ່ານ ແສງຈັນ ຄຳປະເສີດ ຮອງຫົວໜ້າພະແນກການເງິນແຂວງ ພ້ອມດ້ວຍພະນັກງານພາຍໃນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ກໍເພື່ອເປັນການປຶກສາຫາລືວຽກງານດັ່ງກ່າວໃຫ້ສອດຄ່ອງກັບໜ້າທີ່ວຽກງານ ແລະ ຍັງໄດ້ຮັບຟັງການລາຍງານຈັດຕັ້ງປະຕິບັດງົບປະມານແຫ່ງລັດ 10 ເດືອນ, ຄາດຄະເນ 2 ເດືອນ ແລະ ໝົດປີ 2025 ພ້ອມທັງລົງເລິກລາຍງານຄຳຖາມເຈາະຈິ້ມ ຕາມແຈ້ງການເລກທີ 3181/ຫກ ແນະນຳວຽກວິຊາສະເພາະ ແລະ ປະກອບຄຳເຫັນຕໍ່ກັບການລາຍງານຂອງພະແນກການເງິນ ທີ່ຕິດພັນກັບວຽກງານຂອງຂະແໜງການຂອງຕົນ, ກົມສ່ວຍສາອາກອນ, ກົມງົບປະມານ, ກົມນະໂຍບາຍເສດຖະກິດ ແລະ ການເງິນ, ກົມຄຸ້ມຄອງ ແລະ ຈັດເກັບລາຍຮັບ. ໃນປີ 2025 ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 2,000 ກວ່າຕື້ກີບ, ເທົ່າກັບ 123 ກວ່າສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 45 ກວ່າສ່ວນຮ້ອຍ, ເປັນເງິນ 624 ກວ່າຕື້ກີບ. ໃນນີ້ ແຜນລາຍຮັບພູດສູນກາງ 650 ກວ່າຕື້ກີບ, ປະຕິບັດໄດ້ 892 ກວ່າຕື້ກີບ, ເທົ່າກັບ 137 ກວ່າສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 49 ກວ່າສ່ວນຮ້ອຍ, ເປັນເງິນ 295 ກວ່າຕື້ກີບ. ແຜນລາຍຮັບພູດຂອງແຂວງທັງໝົດ 1,000 ກວ່າຕື້ກີບ, ປະຕິບັດໄດ້ 1,100 ກວ່າຕື້ກີບ, ເທົ່າກັບ 115 ກວ່າສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 38 ກວ່າສ່ວນຮ້ອຍ, ເປັນເງິນ 329 ກວ່າຕື້ກີບ.